ເນາະ ສະບາຍດີທຸກຄົນເນາະ. ດຽວມື້ນີ້ຈະມາສາທິດເນາະ ໂຕຊອບແວເວີຊັນໂຕໃໝ່ຂອງຂ້ອຍເນາະ ທີ່ຂຽນຂຶ້ນມາເນາະ ໃຊ້ແກ້ປົດລັອກທາງ FRP ແລ້ວກະຕິດລະຫັດໜ້າຈໍເນາະ. ອັນນີ້ເປັນ Oppo ເນາະ Oppo ຕິດລະຫັດໜ້າຈໍ. ວິທີການປົດເນາະ ກະຄືໃຊ້ໂຕຊອບແວທີ່ຂ້ອຍຂຽນຂຶ້ນມານີ້. ໃຜທີ່ໄດ້ໄປເນາະ ເລືອກຫົວຂໍ້ໂຕນີ້ Oppo Vivo ເນາະ ຫົວຂໍ້ທີສອງ ຄລິກເຂົ້າໄປປຶບ ມັນຈະເປັນອີກໜ້າຕ່າງໜຶ່ງເດັ້ງຂຶ້ນມາແບບນີ້. ກ່ອນອື່ນເນາະ ເຮົາຈະຕ້ອງເຂົ້າໂໝດກ່ອນເນາະ ກະຄືໂໝດ EDL ເນາະ. ວິທີເຂົ້າກະຄືຕໍ່ສາຍເຂົ້າເນາະ ກັບເຄື່ອງ ກັບຄອມເຮົາເນາະ. ວິທີການເຂົ້າເນາະ ເຮົາສັງເກດເບິ່ງ ຖ້າເຮົາເປີດ Device Manager ຂຶ້ນມາເນາະ ມັນຈະຢູ່ທີ່ COM port ນີ້ເນາະ. ສັງເກດເບິ່ງຢູ່ນີ້ເນາະ ອັນນີ້ຈະມີໜຶ່ງສອງອັນເນາະ. ເວລາທີ່ເຮົາເຂົ້າໂໝດເນາະ ມັນຈະເພີ່ມມາອີກພອດໜຶ່ງເນາະ. ວິທີເຂົ້າ ໃຫ້ເຮົາກົດປຸ່ມປິດເປີດເນາະ ສຽງຂຶ້ນສຽງລົງ ພ້ອມກັນເນາະ ຈົນກວ່າເຄື່ອງຈະດັບເນາະ. ເຄື່ອງດັບແລ້ວ ສັງເກດເບິ່ງປຶບ ເຫັນບໍ່ ມັນຈະຂຶ້ນອີກພອດໜຶ່ງຂຶ້ນມາແບບນີ້ເນາະ ເປັນພອດຄອມເນາະ USB QD Loader ເນາະ 9800 ເນາະ COM 5 ໂຕນີ້. ຈາກນັ້ນກັບມາໂປຣແກຣມຄືນເນາະ ຖ້າເຮົາມາຄລິກຄຳວ່າເຊັກພອດນີ້ເນາະ ມັນກໍຈະເຫັນຂໍ້ມູນຢູ່ນີ້ເນາະ ກໍຄືໂຕນີ້ເນາະ ເຫັນພອດອັນດຽວກັນກັບຢູ່ໃນ Device Manager ເນາະ ກໍຄືເຫັນເປັນພອດ COM 5. ຈາກນັ້ນເນາະ ໃຫ້ເຮົາມາຄລິກໂຕນີ້ ຄຳວ່າປົດລັອກໜ້າຈໍເນາະ ທຸກຮູບແບບ ປົດລັອກໜ້າຈໍທຸກຮູບແບບ Vivo Oppo Vigo ເນາະ. ຄລິກຂຶ້ນມາແລ້ວເນາະ ປຶບ ລໍຖ້າແປັບໜຶ່ງເນາະ. ມັນຈະເປັນໜ້າຕ່າງສີດຳແບບນີ້ຂຶ້ນມາເນາະ. ອັນນີ້ແມ່ນແລ້ວລະເນາະ. ຖ້າເປັນແບບນີ້ຈຶ່ງແລ້ວເນາະ ກໍຄືມັນຈະມີຕົວເລກແລ່ນຕຶດໆໆແບບນີ້ເນາະ. ຄລິກຖິ້ມເລີຍເນາະ ຕົວນີ້ເນາະ ຖອດສາຍໄດ້ເນາະ. ເປີດເຄື່ອງໄດ້ເລີຍເນາະ ຕົວນີ້ ບີບເປີດເຄື່ອງເນາະ. ດຽວລໍຖ້າເນາະ. ເນາະ ມັນກໍຈະຂຶ້ນໜ້າທີ່ໃຫ້ເຮົາເລືອກພາສາເນາະ. ອັນນີ້ກົດຂ້າມໄດ້ເລີຍເນາະ ບໍ່ຕ້ອງຕໍ່ໄວຟາຍກໍໄດ້. ເນາະ ອັນນີ້ຮຽບຮ້ອຍເນາະ ໃນການປົດລັອກໜ້າຈໍເນາະ. ເນາະ ກໍບໍ່ໄດ້ຍາກປານໃດເນາະ ມີແຕ່ເຂົ້າໂໝດ ແລ້ວກະກົດຄຳວ່າປົດລັອກໜ້າຈໍທຸກຮູບແບບເນາະ. ເນາະ ອັນນີ້ກໍເປັນອີກແນວທາງໜຶ່ງໃນການປົດລັອກເນາະ. ສ່ວນຊອບແວໂຕນີ້ເນາະ ບໍ່ມີມື້ໝົດອາຍຸເນາະ ກໍຄືໃຊ້ໄດ້ຕະຫຼອດເລີຍເນາະໂຕນີ້. ເນາະ ຂໍຂອບໃຈສຳລັບຄົນທີ່ຕິດຕາມເນາະ.